ເນາະ ໝົດຄູ່ຜູ້ຄົນ. ມື້ນີ້ມາພົບກັບຊ່ອງພາກິນແຊນແນວເນາະ ພໍ້ກັບບ່າວເຈັກອີກແລ້ວ. ມື້ນີ້ບ່າວເຈັກບໍ່ມີຫຍັງເນາະ ກໍພາມາຢາມຕ້ອນຄືເກົ່າ. ເປັນເຮົາມາຢາມນີ້ ເນື່ອງຈາກວ່າບໍ່ມີຝົນຕົກຝົນຫຍັງເດີພີ່ນ້ອງເດີ ແຕ່ວ່າມັນລົມ ພໍລົມອອກແລ້ວບັດນີ້ ມັນຈະບືນລົງເນາະ ປາເນາະ ເພາະວ່າແຕ່ພໍລົມອອກແລ້ວມັນຈະລົງບໍ່? ມັນຄ້າຍໆກັບເດືອນ 11 12 ແບບພໍລົງຕາເຂົາຫຍັງສັກຢ່າງ ແລ້ວມັນຊິລົງເນາະ. ຄືຢູ່ໃນໜ້າຕ້ອນນີ້ກະບໍ່ມີຫຼາຍເດ້ປາ ແຕ່ມັນຊິລົງຈະບໍ່ ບໍ່ຮູ້ເນາະ. ແຕ່ວ່າຊາມາຢາມວານນີ້ກະ ຫ້ວຍ ຄືເວົ້າໄດ້ລະ ກະເຫັນຫຼາຍເຕີບຢູ່. ລອງພະຍາຍາມເບິ່ງພີ່ນ້ອງ ວ່າມັນຊິເປັນຈັ່ງໃດ. ສັງເກດເຫັນ ຢາມກ່ອນພີ່ນ້ອງ. ມື້ນີ້ບໍ່ດົກບໍ່ໜາວປານໃດພີ່ນ້ອງ ຫຼືວ່າປາມັນຊິໝົດແລ້ວບໍ່ ຫຼືວ່າຈັ່ງໃດກໍບໍ່ຮູ້ເນາະ ແຕ່ວ່າກໍໄຄແນ່ ວານນີ້ຈະໄດ້ຫຼາຍກວ່ານີ້ເນາະ ມື້ນີ້ໄດ້ໜ້ອຍໜຶ່ງ ແຕ່ວ່າກໍພໍຕົ້ມພໍແກງຄືກັນ ມີແຕ່ປາ ປາຄໍ່ກັ້ງ ແລ້ວກໍປາດຸກເນາະ. ແຕ່ລະມື້ຕ້ອງໄດ້ຢູ່ລະດັບສ່ຳນີ້. ເອົາໃສ່ກະສອບກ່ອນພີ່ນ້ອງ. ນີ້ພີ່ນ້ອງ ເຫັນບໍ່? ນີ້ຄືກະໄດ້ບໍ່ຫຼາຍປານໃດມື້ນີ້ ອີງຕາມເນາະ ອີງຕາມແບບວ່າ ຖ້າວ່າລົມມັນອອກແຮງກະ ມັນກໍຊິອອກຫຼາຍກວ່ານີ້ເນາະ ຫຼືວ່າມັນຊິລົງຫຼາຍກວ່ານີ້ ແຕ່ວ່ານີ້ມັນກະບໍ່ຫຼາຍປານໃດ ແຕ່ວ່າກໍພໍປົນພໍແກງຢູ່ພີ່ນ້ອງ. ໂອເຄເນາະພີ່ນ້ອງ ເດ ໃສ່ໄວ້ຄື ແລະສຳລັບປານີ້ເນາະ ຄືບໍ່ລົງ ຖ້າຝົນໝົດອີ່ຫຼີກະມັນຈະລົງໝົດຄືເວົ້າ ແມ່ນ ມັນລົງບໍ່ໝົດດອກ ເພາະວ່າໃນໜ້າຕ້ອນຍັງດິນໂບໆຢູ່ ຍັງຫຼາຍຢູ່ເນາະ. ແລະມື້ນີ້ເຮົາຈະເຮັດເມນູຫຍັງກິນ ກໍຝາກຕິດຕາມເດີພີ່ນ້ອງເດີ ຝາກກົດໄລກົດແຊແດ່.